ກໍຈະມີຂອງຂວັນທີ່ມອບໃຫ້ທາງເຈົ້າສາວເຊັ່ນດຽວກັນ, ມອບໃຫ້ທາງເຈົ້າບ່າວ ແລະ ເຈົ້າສາວ ເພື່ອເປັນສິນສົມລົດເນາະ, ກໍຈະມີຄຳແທ່ງຈຳນວນ 2 ກິໂລ ມູນຄ່າ 10 ລ້ານບາດ, ດິນໜຶ່ງຕອນ ມູນຄ່າ 10 ລ້ານບາດ, ຊຸດສ້ອຍເພັດ ມູນຄ່າ 10 ລ້ານບາດ, ຊຸດສ້ອຍຄໍຄຳໜຶ່ງຊຸດ ມູນຄ່າ 500,000 ບາດ, ລວມເປັນມູນຄ່າ 21,500,000 ບາດນັ້ນເອງ, ເປັນສິນສອດທອງໝັ້ນ ເປັນຂອງຂວັນມົງຄົນ ທາງພໍ່ແມ່ທາງເຈົ້າສາວນັ້ນເອງເນາະ ທີ່ມອບໃຫ້ທາງເຈົ້າບ່າວ ແລະ ເຈົ້າສາວໃນມື້ມົງຄົນນີ້. ຫຼັງຈາກມອບສິນສອດທອງໝັ້ນ, ພໍ່ແມ່ທາງເຈົ້າສາວກໍມີຂອງຂວັນພິເສດຕາງໜ້າໃຫ້ທາງເຈົ້າບ່າວເຈົ້າສາວແລ້ວເນາະ. ຕໍ່ໄປພວກເຮົາກໍຈະມາພົບກັບເຈົ້າສາວກັນເລີຍ.